ໃນອາທິດຜ່ານມານີ້, ຫ້ອງການສາທາລະນະສຸກເມືອງຊະນະສົມບູນ ຮ່ວມກັບເລຂາຄະນະພັກຮາກຖານກຸ່ມບ້ານທີ່ໄດ້ຮັບຜົນກະທົບຈາກການລະບາດຂອງພະຍາດໄຂ້ຍຸງລາຍ ໄດ້ຈັດກອງປະຊຸມແລກປ່ຽນຖອດຖອນບົດຮຽນເພື່ອຕ້ານການລະບາດຂອງພະຍາດຍຸງລາຍ ພາຍໃຕ້ການເຂົ້າຮ່ວມເປັນປະທານຂອງທ່ານ ສອນສະຫວັນ ສີວິໄລ ເຈົ້າເມືອງເມືອງຊະນະສົມບູນ, ທ່ານ ປະລິນຍາເອກ ວັນນະໄຊ ຊາດຕະກຸນ ຮອງຫົວໜ້າພະແນກສາທາລະນະສຸກແຂວງຈຳປາສັກ, ເຂົ້າຮ່ວມມີຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານວິຊາການຈາກຂະແໜງການສາທາລະນະສຸກແຂວງ ແລະ ອ້ອມຂ້າງເມືອງເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມຄັ້ງນີ້, ທ່ານ ດຣ. ນາງ ດອກຮັກ ແກ້ວພິທູນ ຫົວໜ້າໜ່ວຍງານໄຂ້ຍຸງລາຍ ແລະ ແມ່ກາຝາກ ຫ້ອງການສາທາລະນະສຸກເມືອງຊະນະສົມບູນ ໄດ້ລາຍງານການຈັດຕັ້ງປະຕິບັດວຽກງານຄວບຄຸມ ແລະ ຕອບໂຕ້ພະຍາດໄຂ້ຍຸງລາຍປະຈຳສົກປີ 2018-2019. ເມືອງຊະນະສົມບູນນັບວ່າເປັນເມືອງໜຶ່ງທີ່ໄດ້ຮັບຜົນກະທົບຈາກການແຜ່ລະບາດຂອງພະຍາດໄຂ້ຍຸງລາຍ, ເຊິ່ງການແຜ່ລະບາດຂອງພະຍາດດັ່ງກ່າວແມ່ນມີລັກສະນະກະແຈກກະຈາຍໄປທົ່ວເມືອງ ແລະ ຖືກຈັດຢູ່ໃນເມືອງທີ່ມີການລະບາດເປັນອັນດັບທີ 4 ຂອງແຂວງຈຳປາສັກ, ໂດຍສະເພາະສົກປີ 2019 ເລີ່ມແຕ່ວັນທີ 1 ມັງກອນ 2019 ຫາວັນທີ 13 ມິຖຸນາ 2019 ມີຈຳນວນພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກພະຍາດໄຂ້ຍຸງລາຍທັງໝົດ 205 ກໍລະນີ. ໃນນັ້ນແບ່ງເພດຍິງມີຈຳນວນ 115 ກໍລະນີ, ເດັກນ້ອຍນັບແຕ່ອາຍຸ 15 ປີລົງມາມີ 59 ກໍລະນີ, ລວມມີ 51 ກຸ່ມບ້ານທີ່ຖືກຜົນກະທົບ ຫຼື ເທົ່າກັບ 58.62 ສ່ວນຮ້ອຍຂອງກຸ່ມບ້ານທົ່ວເມືອງ, ມີທັງໝົດມີຫ້າກຸ່ມ 47 ບ້ານ 87 ກຸ່ມ, ແຕ່ບໍ່ມີຕົວເລກປະຊາຊົນເສຍຊີວິດ ຖ້າທຽບໃສ່ສົກປີ 2018 ແມ່ນມີທ່າອ່ຽງເພີ່ມຂຶ້ນສູງ. ທ່ານ ດຣ. ນາງ ດອກຮັກ ແກ້ວພິທູນ ກ່າວຕື່ມວ່າ ສາເຫດທີ່ພາໃຫ້ເກີດການລະບາດຂອງພະຍາດໄຂ້ຍຸງລາຍ ຍ້ອນການຮ່ວມມືຂອງອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນ ໃນການເຄື່ອນໄຫວທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍ ຍັງບໍ່ທັນເຮັດໄດ້ດີເທົ່າທີ່ຄວນ, ສ່ວນໃຫຍ່ຍັງຖືວ່າວຽກງານດັ່ງກ່າວເປັນຄວາມຮັບຜິດຊອບຂອງແພດ. ນອກຈາກໃນກໍລະນີເຈັບເປັນ, ຜູ້ປົກຄອງຍັງຖືເບົາ ແລະ ຊື້ຢາມາກິນເອງ ຫຼື ໄປປິ່ນປົວຕາມນອກສະຖານທີ່ບໍລິການສາທາລະນະສຸກ, ເຮັດໃຫ້ການເຂົ້າມາປິ່ນປົວຢູ່ໂຮງໝໍຊ້າ, ການຄຸ້ມຄອງແຫຼ່ງເພາະພັນຍຸງລາຍ ດ້ວຍການລ້ຽງປາຫາງນົກຍູງກິນໜອນນ້ຳຍັງບໍ່ທັນເປັນຮູບປະທຳ ແລະ ກວ້າງຂວາງ, ລວມໄປເຖິງບັນຫາອື່ນໆອີກ. ເພື່ອສືບຕໍ່ການເຄື່ອນໄຫວຈັດຕັ້ງປະຕິບັດວຽກງານປ້ອງກັນ ແລະ ຄວບຄຸມພະຍາດໄຂ້ຍຸງລາຍ, ທ່ານ ສອນສະຫວັນ ສີວິໄລ ເຈົ້າເມືອງເມືອງຊະນະສົມບູນ ໄດ້ມີຄຳເຫັນໂອ້ລົມ, ເຊິ່ງເນື້ອໃນບາງຕອນທ່ານໄດ້ຮຽກຮ້ອງມາຍັງຄະນະພັກອຳນາດການປົກຄອງບ້ານ ແລະ ພະນັກງານແພດໝໍທີ່ປະຈຳຢູ່ສຸກສາລາແຕ່ລະບ້ານ ເພີ່ມທະວີຄວາມເອົາໃຈໃສ່ໂຄສະນາປຸກລະດົມຂົນຂວາຍ ໃຫ້ພໍ່ແມ່ປະຊາຊົນເຂົ້າໃຈເຖິງຜົນຮ້າຍແຮງ ແລະ ວິທີປ້ອງກັນພະຍາດໄຂ້ຍຸງລາຍ, ໂດຍຖືເອົາປະຕິບັດຄຳຂວັນ 5 ປ ໃຫ້ເປັນຂະບວນການກວ້າງຂວາງ ໃຫ້ທຸກຄົນເປັນເຈົ້າການໃນການທຳລາຍແຫຼ່ງເພາະພັນທີ່ມາຂອງໜອນນ້ຳຍຸງລາຍ